ສະບາຍດີລູກຄ້າ ເຈີກັບແມ່ຄ້າອີກແລ້ວເນາະ ກັບໝອນສີຂາວມື້ທີເຈັດເດີລູກຄ້າ ມື້ທີເຈັດນະ. ໂອ້ຍ ໝອນພຸ້ນນະລູກຄ້າ ຂະຫຍາຍໄວເຫຼືອເກີນເນາະລູກຄ້າເນາະ ຂະຫຍາຍໃຫຍ່ໄວເຫຼືອເກີນລູກຄ້າ. ເບິ່ງແມ ເບິ່ງເດີລູກຄ້າເດີ ເບິ່ງໂຕໄດ້ເດີ. ໂອ້ຍ ເປັນຕາແພງ ເປັນຕາຮັກອີ່ຫຼີເນາະ. ແມ່ຄ້າຈະເກືອໝອນນຳມື້ນີ້ເນາະ. ທິລຸຢາກເກືອໝອນຊ່ວຍແມ່ບໍ່ລູກ? ໂດຍ. ໂອເຄ ມື້ນີ້ມີຜູ້ຊ່ອຍເດີ ມື້ນີ້ນະ ມີຜູ້ຊ່ອຍເກືອໝອນເນາະ ມີຜູ້ຊ່ອຍເດີມື້ນີ້ນະ. ເກືອໝອນນຳ. ໂດຍ ມີຜູ້ຊ່ອຍນຳມື້ນີ້ເນາະ ມີຜູ້ຊ່ອຍເກືອໝອນເນາະ. ໝອນມື້ທີເຈັດນີ້ ໝອນຫິວແຮງ ເຫັນບໍ່? ໂຍນໝອນໃສ່ກໍຂຶ້ນມາເລີຍເນາະ. ໝອນມື້ທີເຈັດເດີທຸກຄົນເດີ. ໝອນນີ້ມັກສະອາດເດີທຸກຄົນເດີ. ຖ້າວ່າທຸກຄົນຢາກລ້ຽງໝອນນະ ຕ້ອງເຮັດສະອາດເນາະ ບໍ່ວ່າຈະເປັນສະຖານທີ່ລ້ຽງເນາະ ບໍ່ວ່າຈະເປັນສະພາບແວດລ້ອມເນາະ ແລ້ວກໍໃບໝອນກໍຕ້ອງສະອາດເນາະ ເພາະວ່າໝອນນີ້ບໍ່ມັກສານເຄມີເດີທຸກຄົນເດີ. ໂດຍສະເພາະຜູ້ຍິງຍຸກໃໝ່ ຫຼືວ່າຜູ້ຍິງລຸ້ນໜຸ່ມນ້ອຍເນາະ ຜູ້ລ້ຽງໝອນລຸ້ນສືບທອດນີ້ ຈະຕ້ອງລະມັດລະວັງເນາະ ບໍ່ວ່າຈະເປັນເຄື່ອງສຳອາງເນາະ ໂດຍສະເພາະກໍແມ່ນໂລຊັນບໍເນາະ ຂະແປ້ງນ້ຳແດງບໍ ໂລອອກໂລອອນບໍ ຫຼືວ່າແມ້ກະທັ່ງນ້ຳຫອມເນາະລູກຄ້າເນາະ ແມ່ນໝອນບໍ່ມັກເດີ. ຖ້າວ່າໃສ່ຜະລິດຕະພັນໃດໜຶ່ງເຂົ້າມາໃກ້ນີ້ ໝອນເຮົາຈະຕາຍໄດ້ເນາະ. ສະນັ້ນເຮົາຕ້ອງລະມັດລະວັງເນາະ ບໍ່ໃຫ້ມາໃສ່ຜະລິດຕະພັນຕ່າງໆ ທີ່ມີສານເຄມີເຈືອປົນເຂົ້າມາໝໍເນາະ ໝອນເຮົາຈະຕາຍ ຫຼືບໍ່ກໍໃຫຍ່ແບບບໍ່ສົມບູນເດີທຸກຄົນເດີ. ໃບໝອນເຮົາກໍຄືກັນເນາະ ໃບໝອນຕ້ອງສະອາດ ປູກແບບອໍການິກເດີທຸກຄົນ ປູກແບບປອດສານພິດເນາະ ບໍ່ໃສ່ປຸ໋ຍເຄມີໃດໆເນາະລູກຄ້າເນາະ. ຖ້າວ່າກໍລະນີໃສ່ ໃຫ້ມັນຊ່ວງຂະຫຍາຍຫັ້ນນະ ຊ່ວງໄລຍະການລ້ຽງຫັ້ນກໍຈະຕ້ອງບໍ່ໄດ້ໃສ່ເນາະ. ຖ້າວ່າມີການສີດຢາຂ້າແມງໄມ້ ມີຫຍັງຕ່າງໆຊີ້ນະລູກຄ້າ ກໍຈະຕ້ອງໄດ້ທຳຄວາມສະອາດໃບໄດ໋ທຸກຄົນ ເພາະວ່າໃບໝອນ ຕົວໝອນນີ້ຈະບອບບາງເດີ ບໍ່ມັກສານເຄມີເນາະ. ເກືອປົກກະຕິເລີຍເນາະທຸກຄົນເນາະ ເກືອປົກກະຕິເລີຍ. ຮົບໃສ່ໄໝລູກ? ຮົບໃສ່ໄໝລູກ? ແຕ່ເບິ່ງເດີທຸກຄົນເດ້ ໝອນຫິວເນາະ ໝອນຫິວ ເຫັນບໍ່? ໝອນກຳລັງຂຶ້ນມາເດ້ ໝອນກຳລັງຂຶ້ນມາເນາະ. ໂອເຄ ເປັນຈັ່ງໃດລູກ? ໃສ່ມັນໝົດໄໝລູກ? ເປັນຈັ່ງໃດລູກ? ລູກມັກບໍ່ລ້ຽງໝອນນະ? ໂດຍ. ມັກຫວາ? ມັກ. ມັກເນາະ. ເປັນຈັ່ງໃດຕົວໝອນນະ? ຕົວໝອນມັນ ລູກວ່າຕົວໝອນມັນເປັນແນວໃດ? ໜ້າຮັກບໍ່? ໂດຍ. ໜ້າຮັກເນາະ. ຜູ້ບ່າວນ້ອຍລ້ຽງໝອນເດີ. ໂອເຄ ມື້ນີ້ແມ່ຄ້າມາແບບໄວເນາະ ມາແບບໄວວາເດີທຸກຄົນເດີ. ກຳລັງຂຶ້ນເນາະ ໝອນກຳລັງຂຶ້ນເນາະ. ຖ້າວ່າໝູ່ເພື່ອນຜູ້ໃດມີຫຍັງຢາກສອບຖາມເນາະ ສົນໃຈຢາກລ້ຽງໝອນເນາະທຸກຄົນ ຄືເກົ່າເດີ ອິນບັອກມາຫາແມ່ຄ້າເນາະ ຫຼືບໍ່ກໍຂຽນຂໍ້ຄວາມປະໄວ້ເນາະ ແມ່ຄ້າຈະມາເຮັດຄລິບວິດີໂອຕອບເດີ. ຖ້າແມ່ຄ້າຕອບໄດ້ ແມ່ຄ້າກໍຈະຕອບເນາະ ຄືເກົ່າເນາະທຸກຄົນ. ຊ່ວງພັກແລງເນາະ ມີລູກຄ້າ ມີລູກຫຼານທີ່ວ່າສົນໃຈເນາະ ຢາກປັກດິ່ງ ຮຽນປັກດິ່ງ ຮຽນຕ່ຳຫູກເນາະ ແລ້ວກໍຮຽນລ້ຽງໝອນເນາະ ກໍສາມາດອິນບັອກຫາແມ່ຄ້າໄດ້ເດີ. ຄັນຖ້າວ່າເພິ່ນຕັ້ງໃຈສົນໃຈຢາກຮຽນແທ້ເນາະ ແມ່ຄ້າສອນໃຫ້ຟຣີເນາະທຸກຄົນເນາະ ເພື່ອວ່າໃຫ້ເພິ່ນມີຄວາມຮູ້ທາງດ້ານການຕ່ຳຫູກເນາະ. ການປັກລິ້ງ ແລະ ການລ້ຽງມ່ອນກໍດີເນາະ ເພື່ອສືບທອດເດີລູກຄ້າ ເປັນມູນມໍລະດົກຂອງຄົນລາວເຮົາເດີເນາະ. ວິຊານີ້ເປັນວິຊາທີ່ວ່າມີຄຸນຄ່າທາງດ້ານຈິດໃຈເນາະ ຖ້າວ່າຜູ້ໃດໄດ້ສືບມູນໄປນີ້ ໂອ້ຍ ລູກຄ້າ ເປັນວິຊາຫາອາຊີບ ຫາເງິນຫາຄຳໄດ້ເນາະທຸກຄົນເນາະ. ໂອເຄ ຢ່າລືມອິນບັອກຫາແມ່ຄ້າເດີ. ຂໍລາກັນໄປກ່ອນເນາະ ກັບມ່ອນນ້ອຍງາມໆ ເຫັນບໍ່ທຸກຄົນ? ເຫັນບໍ່? ຂຶ້ນມາແລ້ວ ຫິວແຮງເນາະ. ໂອເຄ ມື້ອື່ນແມ່ຄ້າຈະມາອັບເດດມ່ອນມື້ທີ 8 ເນາະ. ແມ່ຄ້າຈະມາອັບເດດມ່ອນມື້ທີ 8. Say goodbye ໄວ້ ຟີລິບ. ບາຍບາຍ. ເວົ້າພາສາລາວແດ່ລູກ. ລາກ່ອນແມ່. ລາກ່ອນ. ເຈີກັນໃໝ່ມື້ອື່ນ. ເຈີກັນໃໝ່ມື້ອື່ນວ່າແມ່. ເຈີກັນໃໝ່ມື້ອື່ນ. ມິນິຮາດໄດ໋ລູກ. ໂອເຄ ບາຍບາຍເນາະ. ພໍດີ say goodbye ແລ້ວກໍມ່ອນຂຶ້ນມາເລີຍເນາະ. ໄປລະເດີທຸກຄົນ.